ໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ ສຳເລັດກອງປະຊຸມໃຫຍ່ຄັ້ງທີ 12. ວັນທີ 16 ພຶດສະພາ 2025 ໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 12 ຢູ່ທີ່ຫ້ອງປະຊຸມ 104 ຫ້ອງວ່າການແຂວງ ໂດຍການເປັນປະທານຂອງສະຫາຍ ບົວທອງ ສຸວັນນະສານ ຄະນະປະຈຳພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ສະຫາຍ ຄຳແດງ ດີວິໄຊ ຮອງເລຂາໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ, ສະຫາຍ ສາທິດ ປະສາພັນ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະບຸກຄະລາກອນຂັ້ນແຂວງ, ຄະນະໜ່ວຍພັກຮາກຖານອ້ອມຂ້າງແຂວງ ແລະ ຜູ້ແທນສົມບູນພາຍໃນໜ່ວຍພັກຮາກຖານດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຄຳແດງ ດີວິໄຊ ຮອງເລຂາໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມແຂວງ ໄດ້ກ່າວເປີດກອງປະຊຸມ. ຈາກນັ້ນ, ສະຫາຍ ສຸວັນນະລາ ສີຫານົນ ປະທານກວດກາໜ່ວຍພັກ ໄດ້ຜ່ານບົດລາຍງານການເມືອງທັງສອງພາກ ໂດຍຕີລາຄາສະພາບການຈັດຕັ້ງປະຕິບັດການນຳພາ, ຊີ້ນຳວຽກງານຮອບດ້ານຂອງໜ່ວຍພັກຮາກຖານໃນໄລຍະ 5 ປີຜ່ານມາ 2019 ຫາ 2024 ເຊິ່ງຍົກໃຫ້ເຫັນສະພາບລວມທີ່ຕັ້ງພາລະບົດບາດ ແລະ ໂຄງປະກອບຂອງໜ່ວຍພັກຮາກຖານ. ສະພາບການນຳພາຈັດຕັ້ງປະຕິບັດວຽກງານແຕ່ລະດ້ານຕະຫຼອດໄລຍະ 5 ປີຜ່ານມາ, ໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ ໄດ້ສຸມໃສ່ນຳພາຊີ້ນຳການຈັດຕັ້ງ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ, ແຜນພັດທະນາເສດຖະກິດສັງຄົມຂອງແຂວງ. ປັດຈຸບັນມີສະມາຊິກພັກທັງໝົດ 24 ສະຫາຍ, ຍິງ 9 ສະຫາຍ. ໃນນັ້ນກອງປະຊຸມຍັງໄດ້ຜ່ານບົດສຳຫຼວດການນຳພາລວມ. ຈາກນັ້ນຜູ້ແທນກອງປະຊຸມກໍໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມແຂວງຊຸດໃໝ່, ເຊິ່ງມີຜູ້ອອກສະໝັກທັງໝົດ 5 ສະຫາຍ, ຍິງ 1 ສະຫາຍ, ໃນນັ້ນເລືອກເອົາ 3 ສະຫາຍ. ຜ່ານການປ່ອນບັດຕົວຈິງສາມາດເລືອກໄດ້ ສະຫາຍ ສຸວັນນະລາ ສີຫານົນ, ສະຫາຍ ຄຳແດງ ດີວິໄຊ, ສະຫາຍ ໃຈສະຫວັນ ຈັນວັນຄຳ. ກອງປະຊຸມຄັ້ງປະຖົມມະລຶກເປັນເອກະສັນຢ່າງສົມບູນ ເລືອກເອົາສະຫາຍ ສຸວັນນະລາ ສີຫານົນ ເປັນເລຂາໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກສະໄໝທີ 12, ສະຫາຍ ຄຳແດງ ດີວິໄຊ ເປັນຮອງເລຂາໜ່ວຍພັກຮາກຖານ, ສະຫາຍ ໃຈສະຫວັນ ຈັນວັນຄຳ ເປັນປະທານກວດກາໜ່ວຍພັກຮາກຖານ. ຕອນທ້າຍກອງປະຊຸມ, ສະຫາຍ ບົວທອງ ສຸວັນນະສານ ປະທານກອງປະຊຸມກໍໄດ້ມີຄຳເຫັນໂອ້ລົມຊີ້ທິດເຍືອງທາງຕື່ມອີກ.